ສຸກສະບາຍດີ, ຕ້ອນຮັບເຂົ້າສູ່ Dark Trader. ສຳລັບຄລິບນີ້ ເຮົາຈະພາມືໃໝ່ມາແນະນຳໃຊ້ MT5 ເບື້ອງຕົ້ນເທິງມືຖືແບບນີ້ເນາະ. ສຳລັບທ່ານໃດທີ່ວ່າບໍ່ສະດວກເທຣດຜ່ານຄອມພິວເຕີ, ເຮົາສາມາດເທຣດຜ່ານມືຖືແບບນີ້ໄດ້ເລີຍ. ທາງມືຖືກໍຈະໄດ້ມີຟັງຊັນຫຼາຍໆຟັງຊັນ ເພື່ອທີ່ຈະອຳນວຍຄວາມສະດວກໃຫ້ກັບເທຣດເດີຫຼາຍໆທ່ານເນາະ. ກ່ອນອື່ນເຂົ້າມາທີ່ MT5 ກັນກ່ອນ, ເຂົ້າໄປທີ່ຕັ້ງຄ່າ ແລະ ເລືອກ ຫຼືວ່າຄລິກເຂົ້າໄປທີ່ຊື່ຂອງເຮົາ ແລະ ກໍເລືອກບວກດ້ານຂວາມືແບບນີ້. ຄົ້ນຫາຊື່ເຊີເວີ ຫຼືວ່າຄົ້ນຫາຊື່ໂບຣກເກີທີ່ເຮົາໃຊ້ກັນຢູ່ໃນຕອນນີ້ເນາະ. ຕົວຢ່າງ Weltrade ກໍຈະມີໂບຣກເກີ Weltrade ຫຼືວ່າໂບຣກເກີທີ່ເຮົາໃຊ້ຂຶ້ນມາໃຫ້ເຮົາເລືອກເຂົ້າໄປ ແລະ ລົງຊື່ເຂົ້າໃຊ້. ຊື່ໃນການເຂົ້າໃຊ້ກໍຈະເປັນລະຫັດຂອງບັນຊີເທຣດ MT5 ຂອງເຮົາທີ່ວ່າເຮົາເປີດມານະ, ແລ້ວກະໃສ່ລະຫັດຜ່ານເຂົ້າໄປ ແລະ ດຳເນີນການລັອກອິນເຂົ້າເທຣດເນາະ, ກໍຈະໄດ້ມາໃນສະຖານະໜ້າຕ່າງແບບນີ້. ຕົວນີ້ຈະເປັນພາບລວມບັນຊີຂອງເຮົາ ວ່າໃນຕອນນີ້ເຮົາມີເງິນເຫຼືອເທົ່າໃດທັງໝົດເລີຍເນາະ. ແລ້ວກະໄປທີ່ການຕັ້ງຄ່າຢູ່ທີ່ກຣາຟເນາະ, ເຂົ້າໄປທີ່ກຣາຟໄດ້ເລີຍ ແລະ ເລືອກການປ່ຽນສີ, ເພີ່ມອິນດິເຄເຕີຕ່າງໆຢູ່ໃນໜ້າຕ່າງນີ້ທັງໝົດເລີຍ. ຄລິກເຂົ້າໄປທີ່ໜ້າຈໍ, ເລືອກຄຳວ່າຕັ້ງຄ່າ. ເຮົາສາມາດເພີ່ມສີກັນໄດ້, ປ່ຽນສີກັນໄດ້, ແທ່ງທຽນຂາຂຶ້ນ, ແທ່ງທຽນຂາລົງ, ເຮົາຢາກຈະໄດ້ສີແບບໃດ, ປັບແຜນກັນໄດ້ ຫຼື ຢາກຈະໄດ້ເປັນພື້ນຫຼັງເປັນສີຂາວກໍໄດ້ນະ, ເລືອກກັນໄດ້ເລີຍ. ແລະ ກໍນອກຈາກນີ້ ເຮົາສາມາດເປີດປິດເສັ້ນບິດເສັ້ນອາກັນໄດ້, ເປີດປິດວອລຸ່ມກັນໄດ້, ແລ້ວກໍເລືອກຈະເປັນກຣາຟແທ່ງທຽນ, ກຣາຟລາຍເສັ້ນ ຫຼືວ່າກຣາຟອື່ນໆ ສາມາດເລືອກກັນໄດ້ເນາະ. ຖ້າສົມມຸດວ່າເຮົາປັບມາຮຽບຮ້ອຍກັນແລ້ວ, ໜ້າຕ່າງກໍຈະເປັນປະມານນີ້ ແລະ ຖ້າທ່ານຢາກຈະເພີ່ມອິນດິເຄເຕີເຂົ້າໄປ, ຄລິກທີ່ໜ້າຈໍບາດໜຶ່ງ, ເລືອກຄຳວ່າອິນດິເຄເຕີ ແລະ ກະຄລິກບວກຢູ່ທີ່ຂວາມືແບບນີ້. ຊອກອິນດິເຄເຕີທີ່ເຮົາຕ້ອງການຢາກຈະຕິດຕັ້ງ, ສົມມຸດວ່າເປັນ Moving Average ແບບນີ້, ຕັ້ງຄ່າຕາມນີ້ຮຽບຮ້ອຍເນາະ, ແລ້ວກະເສັດສິ້ນເຂົ້າໄປ. ຖ້າຫາກທ່ານຢາກຈະລົບອິນດິເຄເຕີ, ເຮົາສາມາດລົບກັນໄດ້, ເພາະວ່າຕົວນີ້ຈະເປັນຄ່າ 50 ຢູ່ແລ້ວເນາະ ທີ່ແອດມິນນຳໃຊ້ກັນຢູ່. ປະມານນີ້ເນາະ ໃນການເພີ່ມອິນດິເຄເຕີ ແລະ ທ່ານໃດທີ່ຕ້ອງການຢາກຈະໃຊ້ເຄື່ອງມື, ບໍ່ວ່າຈະເປັນເສັ້ນເທຣນລາຍ, ເສັ້ນແນວຮັບແນວຕ້ານເນາະ, ຄລິກເຂົ້າໄປບາດໜຶ່ງ, ເລືອກວັດສະດຸ. ໂຕນີ້ ໜ້າຕ່າງນີ້ຈະເປັນໜ້າຕ່າງຂອງເສັ້ນເທຣນລາຍ, ເສັ້ນແນວຮັບແນວຕ້ານ, ສົມມຸດວ່າເລືອກປະມານນີ້ໄດ້ເລີຍເນາະ. ແລະ ຖ້າຫາກເຮົາຢາກຈະລົບເສັ້ນເຄື່ອງມືທັງໝົດ, ເຮົາສາມາດຄລິກໄປ ແລ້ວກະເລືອກວັດສະດຸ, ແລ້ວກະຄລິກຢູ່ທີ່ຖັງຂີ້ເຫຍື້ອແບບນີ້, ລົບທັງໝົດເລີຍເນາະ, ກໍຈະຫາຍໄປທັນທີເລີຍ. ບາດນີ້ສຳລັບການເຂົ້າອໍເດີເນາະ, ເຮົາສາມາດເຂົ້າອໍເດີທີ່ມຸມຂວາມືແບບນີ້ເນາະ, ສີຂຽວສີແດງແບບນີ້, ແລ້ວກະເລືອກອໍເດີບາຍ ອໍເດີເຊລໄດ້ເລີຍ, ຕາມໃຈທີ່ເຮົາຄລິກເນາະ. ຖ້າຫາກວ່າເຮົາເລືອກມາແລ້ວ, ເຮົາກຳນົດວ່າ SL TP ຈະກຳນົດຈຸດໃດ, ຄລິກໄປທີ່ເສັ້ນອໍເດີທີ່ເຮົາເລືອກກັນໄດ້ເນາະ. ຄລິກໄປແລ້ວຈະມີມຸມ SL TP ຂຶ້ນມາ, ເລືອກກຳນົດ SL, ຕົວນີ້ຈະເປັນອໍເດີເຊລເນາະ, SL ຢູ່ທາງເທິງ, TP ຢູ່ທາງລຸ່ມ, ເລືອກລູກສອນ ແລ້ວກະປັບປ່ຽນໄດ້ເລີຍ. ງ່າຍບໍ່ເນາະ? ອັນນີ້ກໍເປັນການເຂົ້າອໍເດີແບບຄ່າວໆເນາະ. ມາເບິ່ງຢູ່ບ່ອນນີ້ ກໍຈະເຫັນເມນູທັງໝົດທີ່ເຮົາໃຊ້ກັນຢູ່. ຖ້າຫາກຢາກຈະປິດສະຖານະ, ເຮົາສາມາດປິດສະຖານະທັງໝົດເລີຍ. ແລະ ທ່ານໃດທີ່ຢາກຈະເພີ່ມຄູ່ເງິນນອກເໜືອຈາກ GBP CHF, ເຮົາສາມາດເລືອກໄປທີ່ລາຄາ ແລະ ເລືອກໄປທີ່ຊ່ອງຄົ້ນຫາແບບນີ້ ແລ້ວກໍເລືອກຄຳວ່າ Forex. ເລືອກກັນໄດ້ວ່າເຮົາຢາກຈະເອົາຄູ່ເງິນຕົວໃດອອກມາ, ກົດບວກອອກມາເລີຍເນາະ. ກົດບວກອອກມາແລ້ວ ກົດປິດໄປ ຖ້າຫາກວ່າເຮົາຢາກຈະເທຣດແບບນີ້ເນາະ. ຄູ່ເງິນທີ່ເຮົາແອັດມາເມື່ອກີ້ນີ້ຈະຢູ່ບ່ອນນີ້ເນາະ, ບໍ່ວ່າຈະເປັນ GBP Canada ແບບນີ້. ມາຮອດນີ້ ສຳລັບທ່ານໃດທີ່ວ່າບໍ່ເຂົ້າໃຈໃນສ່ວນໃດ ສາມາດສອບຖາມກັນໄດ້ຈາກທາງ Dark Trader ແລະ ຖ້າຫາກທ່ານມັກເນື້ອຫາດີໆແບບນີ້ ຢ່າລືມກົດໄລ, ກົດແຊ, ກົດ Subscribe ຈາກທາງ Dark Trader ກັນແດ່ເນາະ. ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສະບາຍດີ.